ຈິດທີ່ຝຶກດີແລ້ວ ຈະນຳຄວາມສຸກຄວາມຈະເລີນມາໃຫ້ຊຸມເຮົາ. ເພາະສະນັ້ນ ຄຳວ່າຄວາມສຸກເປັນສິ່ງທີ່ທຸກທ່ານທຸກຄົນປາດຖະໜາ, ເກີດມາກໍຍ່ອມຢາກໄດ້ຄວາມສຸກ. ສະນັ້ນກ່າວວ່າຄວາມສຸກຈະແຍກເປັນສອງ, ໜຶ່ງ ສຸກແບບໂລກິຍະ, ສອງ ສຸກແບບໂລກຸດຕະລະ. ຫຼືເວົ້າງ່າຍໆວ່າ ຄວາມສຸກທາງໂລກ ແລະ ທາງທຳ, ຫຼືຫຍໍ້ລົງມາອີກ ກໍແບບຄວາມສຸກທາງກາຍ ແລະ ທາງໃຈ ມີສອງຢ່າງ. ສະນັ້ນ ຄຳວ່າຄວາມສຸກທາງໂລກຂອງຄາລະວາດນີ້ ເພິ່ນແຍກໄວ້ມີຢູ່ສີ່ຢ່າງ. ອັນທີໜຶ່ງນີ້ ມີຄວາມສຸກຈາກການມີຊັບສິນຫຼາຍ. ອັນທີສອງ ມີຄວາມສຸກຈາກການໄດ້ໃຊ້ຈ່າຍຊັບບໍ່ຂາດບໍ່ເຂີນ. ອັນທີສາມ ບໍ່ມີໜີ້ສິນ ກໍມີຄວາມສຸກ. ອັນທີສີ່ ແມ່ນເຮັດວຽກເຮັດງານ ບໍ່ມີໂທດ ບໍ່ມີໄພ. ກໍແນ່ນອນຢູ່ແລ້ວວ່າ ຖ້າມີຊັບສິນຫຼາຍ ກໍໜີ້ສິນກໍຈະບໍ່ມີ, ເຮົາກໍສາມາດບໍລິຫານໄດ້ຖືກຕ້ອງຕາມທຳ ຕາມສິນ ຕາມ ເອີ້ນວ່າການບໍລິຫານການໃຊ້ຈ່າຍໃນຊີວິດປະຈຳວັນເນາະ. ເພາະສະນັ້ນ ຄວາມສຸກສີ່ຢ່າງນີ້ແມ່ນ ຊຸມເຮົານັ້ນໄດ້ພ້ອມໝົດແລ້ວ, ເຮົາມີໝົດແລ້ວ, ມີຊັບສິນການໃຊ້ຈ່າຍບໍ່ຂາດເຂີນ, ບໍ່ມີໜີ້ສິນ ແລ້ວກໍເຮັດວຽກເຮັດງານບໍ່ມີໂທດບໍ່ມີໄພ. ຊຸມເຮົາໄດ້ໝົດແລ້ວ, ເອີ້ນວ່າຄວາມສຸກທາງໂລກ, ເອີ້ນວ່າເປັນການບໍລິຫານກາຍ ໃຫ້ກາຍເປັນຄວາມສຸກ, ຄວາມສຸກທາງກາຍ. ແຕ່ວ່າເຮົາຍັງບໍ່ພຽງພໍ. ເຈົ້າຊາຍສິດທັດຖະມີຄົບທຸກຢ່າງ, ຊັບສິນເງິນຄຳບໍລິວານຄົບ, ແຕ່ເພິ່ນເຫັນວ່າສິ່ງເຫຼົ່ານັ້ນນະ ມັນຍັງບໍ່ຕອບໂຈດຂອງຊີວິດ. ຄວາມສຸກຢູ່ກໍຈິງ ແຕ່ຍັງບໍ່ສິ້ນສຸດ, ກໍເລີຍຕັດສິນໃຈເນາະ ລາຄອບລາຄົວອອກບວດ ຊອກຫາຄວາມສຸກທີ່ເປັນອະມະຕະ, ຊອກຫາຄວາມສຸກທີ່ແທ້ຈິງເນາະ. ເພາະສະນັ້ນເອີ້ນວ່າ ເພິ່ນຊອກຫາຄວາມສຸກທາງໃຈ. ຫຼາຍປີໄປຄົ້ນຄວ້າປະຕິບັດທຳ, ສຶກສາທຳ, ຮຽນຮູ້ທຸກສິ່ງທຸກຢ່າງ, 6 ປີຈຶ່ງມາຄົ້ນພົບວ່າ ຄວາມສຸກທີ່ແທ້ຈິງຂອງມະນຸດເຮົານີ້ຄືຈິດໃຈ. ຈິດໃຈ. ພຸດທະເຈົ້າຈຶ່ງສອນວ່າ ຖ້າຢາກໄດ້ຄວາມສຸກທີ່ແທ້ຈິງ ໃຫ້ພາກັນພັດທະນາຈິດໃຈ, ຮັກສາຈິດໃຈໃຫ້ໝັ້ນຄົງ, ບໍ່ໃຫ້ກິເລດຄືຄວາມໂລບ, ຄວາມໂກດ, ຄວາມຫຼົງມາຄອບງຳຈິດໃຈ, ເຮົາກໍຈະຢູ່ສະບາຍ. ເພາະສະນັ້ນ ການທີ່ຮັກສາຈິດໃຈນີ້ເປັນສິ່ງສຳຄັນ, ຈຶ່ງອາໄສການປະຕິບັດທຳ, ພາກັນຝຶກສະຕິ, ຝຶກສະມາທິໃຫ້ໝັ້ນຄົງ. ເພາະສະນັ້ນ ການຮັກສາຈິດໃຈນີ້ຈຶ່ງເປັນສິ່ງທີ່ຈຳເປັນ ແລ້ວກໍເປັນໜ້າທີ່ຂອງທ່ານທັງຫຼາຍ, ເປັນໜ້າທີ່ຂອງທຸກຄົນ, ລວມທັງພະສົງ, ລວມທັງຄາລະວາດຍາດໂຍມ, ແມ່ນເລີ່ມຕົ້ນໂດຍການຮັກສາຈິດໃຫ້ບໍລິສຸດ, ຮັກສາຈິດໃຫ້ໝັ້ນຄົງ. ຄັນເຮົາຮັກສາຈິດໃຈບໍ່ໄດ້, ເຮົາຈະເປັນທຸກຫຼາຍ, ເພາະວ່າເຮົາຈະຫຼົງກັບສະພາວະຂອງຄວາມເປັນຈິງ. ຈິດກໍຈະຫວັ່ນໄຫວໄປຕາມອາລົມ, ຈິດກໍຈະຫວັ່ນໄຫວໄປຕາມສຽງທີ່ເຂົ້າມາທາງຫູ, ສຽງວິຈານກໍຫວັ່ນໄຫວ, ຈິດໃຈຟຸ້ງຊ່ານ, ໄດ້ເຮັດໃຫ້ເຮົາເກີດສັງຂານປຸງແຕ່ງ, ປຸງແຕ່ງໄປວ່າ ສຽງທີ່ໄດ້ຍິນມາມັກຫຼືບໍ່ມັກ, ແລ້ວກໍໄປສະເຫວີຍອາລົມພໍໃຈບໍ່ພໍໃຈ ແລ້ວກໍໄປກ່ຽວຂ້ອງກັບຄຳວ່າກາມພະຍາບາດ. ຄັນພໍໃຈກໍເປັນກາມຢາກໄດ້ຍິນເລື້ອຍໆສຽງນັ້ນ, ຄັນບໍ່ພໍໃຈກໍເປັນພະຍາບາດ ບໍ່ມັກ ບໍ່ຢາກໄດ້ຍິນ ເຮັດໃຫ້ເປັນທຸກ. ເພາະສະນັ້ນຈຶ່ງວ່າ ຄັນເຮົາຮັກສາຈິດໃຈໃຫ້ໝັ້ນຄົງ ມັນກໍຈະເປັນສະມາທິ. ຈິດເປັນສະມາທິນະ ຜູ້ໃດຊິເຮັດຫຍັງກໍບໍ່ຫວັ່ນໄຫວ, ຜູ້ໃດຊິວ່າຫຍັງກ່າວຫຍັງ ເຮົາກໍບໍ່ຫວັ່ນໄຫວ. ຈິດໃຈໝັ້ນຄົງ, ຈິດໃຈໝັ້ນຄົງເປັນສະມາທິແລ້ວ ຍັງໃຫ້ເປັນປັນຍາ, ປັນຍາຮູ້ທັນກັບສະພາວະທີ່ເກີດຂຶ້ນ. ຄັນເຮົາຮູ້ທັນກັບສະພາວະທີ່ເກີດຂຶ້ນແລ້ວ ເຮົາກໍສາມາດປ່ອຍວາງໄດ້ກັບສິ່ງທັງຫຼາຍທັງປວງ. ຄັນເຮົາປ່ອຍວາງໄດ້ແລ້ວ ເຮົາກໍສະບາຍກາຍສະບາຍໃຈ ນີ້ ບໍ່ຫວັ່ນໄຫວໃນອາລົມທີ່ມາກະທົບທາງຕາ, ຫູ, ດັງ, ລີ້ນ, ກາຍ, ໃຈ. ຊຸມື້ນີ້ສິ່ງທີ່ເຮັດໃຫ້ເຮົາເປັນທຸກ ກໍຄືອາລົມທີ່ຜ່ານມາທາງຕາ, ອາລົມທີ່ຜ່ານມາທາງຫູ, ອາລົມທີ່ຜ່ານມາທາງລີ້ນ, ທາງກາຍ, ທາງໃຈ. ເຮົາເປັນທຸກຫຼາຍກວ່າໝູ່ແມ່ນອາລົມທີ່ຜ່ານມາທາງຫູ ຄືສຽງທີ່ເຮົາໄດ້ຍິນ. ສຽງທີ່ເຮົາໄດ້ຍິນນີ້ ບາງເທື່ອເຮົາໄດ້ຍິນແລ້ວ ເຮົາບໍ່ໄດ້ພິຈາລະນາ ກໍໄປຕັດສິນເລີຍ ກໍເປັນທຸກ ທັງໆທີ່ບໍ່ແມ່ນເລື່ອງຂອງເຮົາ ເຮົາກໍເປັນທຸກ ເປັນທຸກນຳຄົນອື່ນກໍຫຼາຍ. ສ່ວນຫຼວງຫຼາຍຄົນເຮົານີ້ບໍ່ຄ່ອຍເປັນທຸກນຳຕົນເອງ. ຕົວເອງນີ້ບໍ່ໄດ້ເປັນທຸກນຳຫຼາຍ ແຕ່ວ່າເປັນທຸກນຳຄົນອື່ນຫຼາຍ. ຄົນອື່ນນີ້ຈັກໃຜເຮົາກໍບໍ່ຮູ້ເຂົາ ແຕ່ເຮົາກໍເປັນທຸກນຳເຂົາ ຍ້ອນສຽງທີ່ເຂົ້າມາທາງຫູ ໄດ້ຍິນຊຸມື້ ຊຸມື້ ໄດ້ຍິນຕະຫຼອດ ມັນກໍເລີຍໄປຍຶດ ຍຶດກັບສຽງ ເຮັດໃຫ້ເຮົາເປັນທຸກນະ. ທັງໆທີ່ບຸກຄົນເຫຼົ່ານັ້ນນະ ຈັກເປັນໃຜມາແຕ່ໃສ ບໍ່ໄດ້ກ່ຽວຂ້ອງກັນ ແຕ່ມີຜູ້ດຶງເຂົ້າມາເຮັດໃຫ້ເຮົາເປັນທຸກຕາມ. ນີ້ຄືສຽງທີ່ເຂົ້າມາທາງຫູເຮັດໃຫ້ເຮົາເປັນທຸກໄດ້. ເພາະສະນັ້ນ ທີສອງແມ່ນຄວາມຄິດ ໄດ້ຍິນມາແລ້ວກໍໄປຄິດຕໍ່. ຄຳວ່າຄິດຕໍ່ນີ້ ໃນທາງປະຕິບັດເພິ່ນວ່າສັງຂານປຸງແຕ່ງ ປຸງແຕ່ງຈິດ ປຸງແຕ່ງຈິດໃຫ້ຮັກໃຫ້ຊັງ ໃຫ້ພໍໃຈໃຫ້ບໍ່ພໍໃຈ. ສ່ວນຫຼາຍຄິດມາແລ້ວກໍເກີດອາລົມບໍ່ພໍໃຈ ບໍ່ມັກ ນີ້ ໄປສະເຫວີຍອາລົມບໍ່ພໍໃຈ. ຄັນສະເຫວີຍອາລົມບໍ່ພໍໃຈແລ້ວກໍໄປພະຍາບາດ ບໍ່ຢາກເຫັນ ບໍ່ຢາກໄດ້ຍິນ ບໍ່ຢາກພົບ ບໍ່ຢາກພໍ້. ຈິດມັນກໍເລີຍຂຸ່ນມົວ ຈິດເສົ້າໝອງ ເຮັດໃຫ້ເຮົາເປັນທຸກຫຼາຍ. ອັນນີ້ເຮົາເປັນຫຼາຍ ສັງຄົມປັດຈຸບັນນີ້ ຍ້ອນອາລົມທີ່ຜ່ານມາ. ເປັນຫຍັງເຮົາຈຶ່ງເປັນຈັ່ງຊັ້ນ? ເນື່ອງຈາກວ່າຊຸມເຮົານີ້ບໍ່ຄ່ອຍໄດ້ພາວະນາ ບໍ່ຄ່ອຍໄດ້ປະຕິບັດທຳ ເວົ້າງ່າຍໆ ບໍ່ຄ່ອຍໄດ້ນັ່ງສະມາທິ ບໍ່ຄ່ອຍໄດ້ໄຫວ້ພະສູດມົນ. ຍ້ອນເຫດປັດໄຈຫຼາຍຢ່າງເນາະ ເຮົາອາດຈະເວລາບໍ່ພຽງພໍ ສອງ ບໍ່ເຂົ້າໃຈວິທີປະຕິບັດ. ຄືວ່າໄປປະຕິບັດທຳຕ້ອງໄປວັດ ໄປນັ່ງເປັນມື້ສອງມື້ ກໍເລີຍເຮັດໃຫ້ເຮົາຄິດຍາກໃນການປະຕິບັດ. ທີ່ຈິງແລ້ວການປະຕິບັດ ພຽງແຕ່ມື້ໜຶ່ງນັ່ງນັບລົມຫາຍໃຈເຂົ້າອອກໃຫ້ໄດ້ 100 ຄັ້ງກໍພໍແລ້ວ ແຕ່ໃຫ້ເຮັດທຸກວັນເນາະ ບໍ່ຈຳເປັນຕ້ອງໄປວັດກໍໄດ້ ຢູ່ເຮືອນກໍໄດ້ ນັ່ງນັບລົມຫາຍໃຈເຂົ້າອອກໃຫ້ໄດ້ 100 ຄັ້ງກໍພໍ. ແຕ່ວ່າໃຫ້ເຮັດທຸກວັນ ທຸກວັນ ມັນຈະເປັນນິໄສ ຢູ່ກັບລົມຫາຍໃຈ. ພຸດທະເຈົ້າຈຶ່ງກ່າວວ່າ ໃຫ້ຊຸມເຮົານີ້ເນາະ ຢູ່ກັບລົມຫາຍໃຈໃຫ້ໄດ້ ແຕ່ລະມື້ ແຕ່ລະມື້ ຫາຍໃຈເຂົ້າອອກກໍຮູ້ ຫາຍໃຈເຂົ້າກໍຮູ້. ນີ້ຄືການຝຶກງ່າຍໆ ອັນນີ້ເອີ້ນວ່າຝຶກໃຈເນາະ ຝຶກດູແລຈິດໃຈເຮົາໃຫ້ໝັ້ນຄົງ. ເຮົາເຮັດທຸກວັນແລ້ວມັນຈະເປັນສະມາທິ ຈິດຈະນິ່ງຢູ່ຕະຫຼອດເວລາ ເປັນສະມາທິໝັ້ນຄົງ. ຄັນສະມາທິໝັ້ນຄົງແລ້ວ ມັນຈະກ່ຽວຂ້ອງກັບຈິດໃຈທີ່ບໍ່ຫວັ່ນໄຫວໃນອາລົມ. ມັນຈະເກີດເຮັດໃຫ້ອາລົມດີ ບໍ່ຢາກຮ້າຍ ຄັນເຮົາມີສະມາທິແລ້ວ. ສອງ ແລ້ວເຮັດໃຫ້ເຮົານັ້ນນິ່ງໄດ້ ແລ້ວກໍສາມາດພິຈາລະນາສິ່ງຕ່າງໆທີ່ເກີດຂຶ້ນ ບໍ່ດ່ວນຕັດສິນໃຈໄວ. ນີ້ຄືນິໄສຂອງຜູ້ຝຶກສະມາທິ. ແມ່ນແຕ່ເລື່ອງທີ່ຮ້າຍໆ ເລື່ອງທີ່ໃຫຍ່ໆ ເຂົາກໍນິ່ງ ຍິ້ມໄດ້ ແລ້ວກໍພິຈາລະນາໄດ້ ແກ້ໄຂບັນຫາຖືກຈຸດໄດ້. ສະນັ້ນ ການຝຶກໃຈນີ້ຈຶ່ງເປັນສິ່ງສຳຄັນ. ຈຶ່ງວ່າການຮັກສາໃຈເປັນສິ່ງທີ່ສຳຄັນສຸດເນາະ. ເພາະສະນັ້ນ ຜູ້ໃດຢາກມີຄວາມສຸກທີ່ໝັ້ນຄົງ ໃຫ້ພາກັນຮັກສາໃຈ ດ້ວຍການຝຶກສະມາທິ ນັບລົມຫາຍໃຈເຂົ້າອອກໃຫ້ໄດ້ມື້ໜຶ່ງ 100 ຄັ້ງກໍພໍແລ້ວ. ແຕ່ໃຫ້ເຮັດທຸກວັນ ທຸກວັນ. ເຮັດຕອນໃດນັບລົມຫາຍໃຈ ຕອນໃດກໍໄດ້ ເຮົາມີເວລາ ເຮົາມີເວລາຕອນໃດກໍເອົາຕອນນັ້ນ. ບໍ່ຕ້ອງເລືອກວ່າ ໂອ້ ຕື່ນນອນຕອນເຊົ້າ ຫຼື ກ່ອນເຂົ້ານອນຕອນຄ່ຳ. ບໍ່ເລືອກເວລາ ບໍ່ເລືອກສະຖານທີ່. ເຮົາພ້ອມເວລາໃດເວລານັ້ນແຫຼະ ເໝາະທີ່ສຸດໃນການປະຕິບັດຈະເລີນສະມາທິພາວະນາ. ເພາະສະນັ້ນ ຂໍທ່ານທັງຫຼາຍພາກັນຝຶກຈິດໃຈໃຫ້ໝັ້ນຄົງ, ຈິດໃຈຈະເບີກບານຜ່ອງໃສ, ສີນ ສະມາທິ ປັນຍາກໍຈະກັບມາ ເຮັດໃຫ້ເຮົານັ້ນສະບາຍກາຍສະບາຍໃຈ. ເພາະສະນັ້ນ ທີ່ນີ້ນີ້ເຮົາພ້ອມແລ້ວ ທີ່ຈະເຂົ້າສູ່ການຝຶກຈິດຝຶກໃຈ. ຄວາມສຸກທີ່ເປັນທາງໂລກເຮົາພ້ອມແລ້ວ ເຮົາພໍແລ້ວ. ເຮົາມາເອົາຄວາມສຸກທາງໃຈທີ່ເປັນຂອງເຮົາໂດຍຕົງ. ຕົວນັ້ນແຫຼະຈະນຳພາເຮົາໄປສູ່ຄວາມສຸກທັງໃນປັດຈຸບັນ ແລະ ໃນອະນາຄົດ. ສະນັ້ນ ມື້ນີ້ທ່ານທັງຫຼາຍໄດ້ມາບຳເພັນກຸສົນເນາະ ຍາທ່ານໃຫຍ່ປະທານສົງ ມະຫາບຸນມາ ສິມມະພົມເນາະ ເພິ່ນກໍໄດ້ຈາກເຮົາໄປເນາະ. ຂໍໃຫ້ທ່ານທັງຫຼາຍນີ້ ຈົ່ງໄດ້ແນມເບິ່ງເນາະ ທາງຂ້າງເຮົາ ແນມເບິ່ງແລ້ວ ຖ້າເບິ່ງເປັນກໍຈະເຫັນທຳ. ເປັນຫຍັງຈຶ່ງວ່າເບິ່ງເປັນ ຫຼື ເຫັນທຳ? ເບິ່ງທຳອິດນີ້ເຫັນແຕ່ທຸງສາສະໜາປົກໄວ້, ເບິ່ງເຂົ້າໄປເຫັນຫີບ, ເບິ່ງເຂົ້າໄປເລິກໆ ເຫັນຮ່າງກາຍພໍ່ທ່ານນອນຢູ່ຫັ້ນ ໂດຍທີ່ບໍ່ມີວິນຍານ. ເບິ່ງເຂົ້າໄປອີກເຫັນວ່າຄວາມຕາຍ, ຄວາມບໍ່ທ່ຽງຂອງສັງຂານ. ສະຫຼຸບແລ້ວວ່າ ຖ້າເຮົາເບິ່ງເປັນ ຈະເຫັນທຳ, ເຫັນວ່າຄວາມຕາຍຢູ່ເບື້ອງໜ້າເຮົາ ນະຕອນນີ້. ຄວາມຕາຍຢູ່ເບື້ອງໜ້າເຮົາ ນະຕອນນີ້. ເພາະສະນັ້ນ ໃນເມື່ອເຮົາເຫັນວ່າຄວາມຕາຍຢູ່ເບື້ອງໜ້າ, ພະພຸດທະເຈົ້າກ່າວວ່າ ຄວາມຕາຍເປັນຂອງທ່ຽງ. ເອີ້ນວ່າທຸກຄົນຕ້ອງຕາຍແນ່ນອນ. ໃນເມື່ອຮູ້ຈັ່ງຊີ້ແລ້ວ ຈຶ່ງຢ່າພາກັນປະໝາດໃນການໃຊ້ຊີວິດ, ຈຶ່ງກັບມາດູແລຈິດໃຈເນາະ ໃຫ້ໝັ້ນຄົງ, ກັບມາຝຶກຈິດຝຶກໃຈ ຮັກສາໃຈໃຫ້ໝັ້ນຄົງ. ເຮົາຈຶ່ງຊິບໍ່ຫຼົງຕາມອຳນາດຂອງກິເລດ ຄືຄວາມໂລບ, ຄວາມໂກດ, ຄວາມຫຼົງ. ເຮົາຈັ່ງຊິມີຄວາມສຸກ ນະຕອນນີ້. ເຮົາມີຄວາມສຸກຕອນນີ້, ຕອນຕໍ່ໄປເຮົາກໍມີຄວາມສຸກ. ພຸດທະເຈົ້າຈຶ່ງກ່າວວ່າ ເຮັດຫຍັງກໍຕາມ ໃຫ້ໄດ້ໃນປັດຈຸບັນ, ອະນາຄົດກໍຈະເປັນໄປເອງ. ຖ້າປັດຈຸບັນດີແລ້ວ, ອະນາຄົດກໍດີຕາມ. ສະນັ້ນ ຂໍທ່ານທັງຫຼາຍຈົ່ງໄດ້ພິຈາລະນາໃຫ້ເຫັນວ່າ ເຮົາມີຄວາມຕາຍຢູ່ເບື້ອງໜ້າ. ທຸກຄົນບໍ່ສາມາດປາສະຈາກຄວາມຕາຍເຫຼົ່ານີ້ໄປໄດ້, ຈຶ່ງໃຫ້ພາກັນຕັ້ງໃຈໃນການປະຕິບັດສິນ, ປະຕິບັດທຳ, ຝຶກສະມາທິ ໃຫ້ເກີດປັນຍາ, ໃຫ້ເຫັນແຈ້ງໃນທາງຂອງການດຳເນີນຊີວິດ ແລະ ຈັ່ງຊິມີຄວາມສຸກຢ່າງແທ້ຈິງ. ເພາະສະນັ້ນ ມື້ນີ້ ຂ້ານ້ອຍໃນນາມຕາງໜ້າຄະນະສົງ ຈຶ່ງຂໍອະນຸໂມທະນາບຸນນຳທ່ານເຈົ້າພາບທັງຫຼາຍ ທີ່ມີຈິດສັດທາເຫຼື້ອມໃສໃນບໍວອນພຸດທະສາສະໜາ, ເປັນຜູ້ເຖິງແລ້ວ ເຖິງພ້ອມແລ້ວດ້ວຍສັດທາ, ເປັນຜູ້ເຖິງພ້ອມແລ້ວດ້ວຍສິນ, ເປັນຜູ້ເຖິງພ້ອມແລ້ວໂດຍຈາຄະ ແລະ ເປັນຜູ້ເຖິງພ້ອມແລ້ວໂດຍປັນຍາ. ຂໍທ່ານທັງຫຼາຍຈົ່ງມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດກໍໃຫ້ໄດ້ດັ່ງຄວາມມັກຄວາມປາດຖະໜາ. ລັດຕະນັດຕະຍານຸພາເວນະ ຂໍອຳນາດຄຸນພະພຸດ ພະທຳ ພະສົງ ຈົ່ງມາປົກປ້ອງຄຸ້ມຄອງພີ່ນ້ອງໃນທີ່ນີ້, ທຸກໂສກໂລກໄພຢ່າໄດ້ຮາວີ. ຂໍຈົ່ງມີອາຍຸຍືນນານ, ຍຶດໝັ້ນຫຼັກທຳອົງສຳພຸດທາ, ທານ ສີນ ພາວະນາ ຍຶດເປັນແກ່ນສານ, ໃຫ້ໄດ້ພອນໄຊສີ່ປະການ ຄື ອາຍຸ ວັນນະ ສຸຂະ ພະລະ ທຸກທ່ານທຸກຄົນເທີ້ນ. ສາທຸ.